ສະບາຍດີທຸກຄົນ ສະບາຍດີຕອນສວຍເດີ້ ມາກິນເຂົ້າສວຍນຳກັນເນາະ ກະເໝືອນເດີມ ກະມື້ນີ້ລວກເຫັດ ຕົ້ມເຫັດ ຫຼືວ່າລວກເຫັດກະໄດ້ເນາະ ມີເຫັດດອກໃຫຍ່ ແລ້ວກະເຫັດເຂັມ ລວກຜັກບົ້ງ ມີໄຂ່ ອາຫານສວຍມື້ນີ້ ກະຍັງປອດເຂົ້າເໝືອນເດີມເນາະ ຍັງບໍ່ໄດ້ກິນເຂົ້າເທື່ອ ຍັງບໍ່ໄດ້ກິນແປ້ງ ບໍ່ໄດ້ກິນເຂົ້າເທື່ອເນາະ ກິນຜັກກິນພືດເປັນອາຫານຄືເກົ່າ. ມາກິນນຳກັນເດີ້ທຸກຄົນ. ຂ້ອຍກະເລີ່ມຈະຊິນແລ້ວລະທຸກຄົນ ເພາະວ່າເຮົາເລີ່ມເຮັດມານີ້ກະຫຼາຍມື້ແລ້ວເນາະ ເລີ່ມຈະຊິນລະ ເລີ່ມຈະບໍ່ຢາກກິນເຂົ້າລະ. ມາກິນນຳກັນທຸກຄົນ ບາງມື້ເຮົາກະຊິປັບປ່ຽນເມນູເນາະ ແຕ່ລະມື້ ມີຜັກແດ່ ມີຫຍັງແດ່ ມີປາ ມີຊີ້ນ ມີໄຂ່ ໃຫ້ມັນຄົບຫ້າໝວດຫ້າໝູ່ແຕ່ລະມື້ເນາະ ແລ້ວກະຄວບຄູ່ອອກກຳລັງກາຍໄປນຳເດີ້ທຸກຄົນ. ຖ້າເຮົາບໍ່ອອກກຳລັງກາຍ ກິນກະໄດ້ຜົນຢູ່ ແຕ່ວ່າມັນກະຊິບໍ່ໄດ້ 100% ເນາະ ກະຄວບຄູ່ໄປນຳ ຄວບຄູ່ອາຫານໄປນຳ ອອກກຳລັງກາຍໄປນຳ ຜົນລັບນີ້ກະຊິອອກມາ 100% ເນາະ. ລອງເຮັດເບິ່ງເດີ້ທຸກຄົນເດີ້ ໃຜມີໄຂມັນເລືອດສູງ ໃນເລືອດສູງ ແລ້ວກະມີນ້ຳຕານສູງ ກະລອງປັບປ່ຽນວິທີກິນຄືຂ້ອຍລອງເບິ່ງເນາະ. ຂ້ອຍກິນຂ້ອຍເຮັດໄປໄດ້ປະມານຈັກເດືອນສອງເດືອນ ແລ້ວຂ້ອຍຊິກັບໄປກວດອີກ ສຸຂະພາບເນາະ. ແຕ່ລະມື້ເຮົາກະຊິກິນປາ ກິນຊີ້ນ ຊີ້ນກະຊີ້ນສົດໆ ຊີ້ນໄກ່ ຊີ້ນໝູໄປ ສັບປ່ຽນກັນໄປ ເມນູທີ່ເຮົາກິນເນາະ ມັນອີ່ມຢູ່ທ້ອງເນາະ ກິນລົງໄປ ໃຫ້ມັນອີ່ມຢູ່ທ້ອງຢູ່ໝົດມື້ແລ້ວກະພໍ. ນ້ຳໜັກເຮົາກະຊິລົງແບບບໍ່ໂສມເລີຍທຸກຄົນ. ກິນນຳກັນເດີ້ ແຊບໆນຳກັນເດີ້ທຸກຄົນ. ມື້ນີ້ກິນເຫັດເຂັມ ເຫັດເຂັມທອງ ກັບເຫັດດອກໃຫຍ່ໆ ຫັ້ນ ບໍ່ຮູ້ຊື່ເນາະ ເຂົາເຈົ້າເອີ້ນວ່າແນວໃດ ແຕ່ກະແຊບເນາະ ແຊບ. ມາກິນນຳກັນເດີ້ທຸກຄົນເດີ້ ແລ້ວກໍເຈີກັນຄລິບໜ້າເດີ້ທຸກຄົນ. ຂໍໃຫ້ທຸກຄົນມີສຸຂະພາບທີ່ດີ ຢູ່ດີມີແຮງ. ຂໍໃຫ້ທຸກຄົນແຂງແຮງ ແຂງແຮງໝົດທຸກຄົນເດີ້. ຜູ້ກິນກະກິນແຊບໆ ຄົນກິນແຊບ ກິນຫຍັງກະແຊບເນາະ. ຂໍແຕ່ບໍ່ມີເຂົ້າ ກິນອີ່ຫຍັງກະແຊບໄປໝົດ. ຂໍແຕ່ໄດ້ກິນ ແຊບໝົດທຸກອັນ. ບາຍບາຍເດີ້ທຸກຄົນ ບາຍບາຍ.